ຂ້າພະເຈົ້າ ສະຫາຍ ສຸພານີ ສິລິປຸນໂຍ ຫົວໜ້າໂຄສະນາອົບຮົມແຂວງ ແຂວງຈຳປາສັກ ໃນໂອກາດທີ່ຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງຄະນະພັກແຂວງ ແຂວງຈຳປາສັກຂອງພວກເຮົາ, ກ່ອນອື່ນກໍສະແດງຄວາມດີໃຈຊົມເຊີຍຕໍ່ໝາກຜົນຜົນງານທີ່ພວກເຮົາຍາດມາໄດ້ໃນ 5 ປີ ມາຕ້ອນຮັບກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ໂດຍສະເພາະວຽກງານໂຄສະນາອົບຮົມຂອງແຂວງຈຳປາສັກຂອງພວກເຮົານີ້ ໃນໄລຍະ 5 ປີຜ່ານມາ ກໍຖືວ່າພວກເຮົາໄດ້ສຸມໃສ່ນຳພາຈັດຕັ້ງປະຕິບັດ ມີຜົນສຳເລັດຫຼາຍດ້ານເນາະ, ໂດຍສະເພາະອັນໜຶ່ງແມ່ນການເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດ, ໂດຍສະເພາະແມ່ນເຜີຍແຜ່ມະຕິຄັ້ງທີ 11 ຂອງພັກ, ມະຕິ 8 ຂອງຄະນະພັກແຂວງ ແລະ ມະຕິກອງປະຊຸມຂອງຄະນະພັກໃນແຕ່ລະໄລຍະ ໃນແຕ່ລະເວລາຫັ້ນ, ແລ້ວກໍພ້ອມດຽວກັນນັ້ນ ພວກເຮົາກໍເຜີຍແຜ່ອັນນັ້ນວັນສຳຄັນຂອງພັກຂອງຊາດ, ເຜີຍແຜ່ວຽກງານອົບຮົມຕ່າງໆໃຫ້ແກ່ເປົ້າໝາຍຕ່າງໆນີ້, ແລ້ວກໍໃນວຽກງານໜຶ່ງທີ່ມີຄວາມສຳຄັນກໍແມ່ນຫຍັງ? ການປາຖະກະຖາ, ການເລົ່າມູນເຊື້ອ, ການປະກອບສ່ວນໃຫ້ແກ່ສ້າງຂະບວນການໃນວັນສຳຄັນຂອງພັກຂອງຊາດ ແລະ ວຽກງານໜຶ່ງທີ່ມີຄວາມສຳຄັນແມ່ນວຽກງານສື່ມວນຊົນ. ພວກເຮົາກໍໄດ້ເອົາໃຈໃສ່ຢ່າງເປັນຂະບວນກວ້າງຂວາງໃນການຕິດຕາມຂ່າວ, ເກັບກຳຂ່າວ, ເຜີຍແຜ່ຂ່າວໃນສື່ຕ່າງໆຢ່າງເປັນຂະບວນກວ້າງຂວາງ. ໝາກຜົນຜົນງານທີ່ຍາດມາໄດ້ນັ້ນ ກໍຍ້ອນການນຳພາຂອງອົງຄະນະພັກແຂວງ, ການນຳພາຊີ້ນຳໂດຍກົງຂອງຄະນະພັກຮາກຖານຕ່າງໆ ທັງຂັ້ນແຂວງ, ເມືອງ ແລະ ຮາກຖານທ້ອງຖິ່ນຕ່າງໆຫັ້ນ. ຈັ່ງຊັ້ນ ໃນໂອກາດທີ່ກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງນີ້ ຂ້າພະເຈົ້າກໍເຫັນວ່າພວກເຮົາມີໝາກຜົນຜົນງານຫຼາຍດ້ານ ແລະ ຈະໄດ້ສືບຕໍ່ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ເຮັດໃຫ້ມະຕິດັ່ງກ່າວໄດ້ຖືກຈັດຕັ້ງປະຕິບັດຢ່າງມີໝາກຜົນ.